ສຽງບົດຮຽນຝຶກເວົ້າພາສາລາວ ຊັ້ນປະຖົມສຶກສາປີທີ 1. ບົດທີ 21 ທວນຄືນ. ຂໍ້ 1 ບົດເລື່ອງກ່ຽວກັບການໄປຊອກຫາ. ບົດເລື່ອງ ແມ່ຂ້ອຍຢູ່ທາງໃດ? ທ້າວທອງສີຢູ່ຕະຫຼາດ, ລາວເຫັນເດັກຍິງຜູ້ໜຶ່ງພວມຮ້ອງໄຫ້ຢູ່. ເປັນຫຍັງເຈົ້າຈຶ່ງໄຫ້? ຂ້ອຍຊອກຫາແມ່ບໍ່ເຫັນ. ລາວຢູ່ຕະຫຼາດນີ້ບໍ່? ແມ່ນແລ້ວ, ລາວຂາຍຜັກ. ໂອ້ ຂ້ອຍຮູ້ບ່ອນຂາຍຜັກ. ຢູ່ທາງໃດ? ຢູ່ພຸ້ນ. ພວກເຮົາໄປນຳກັນບໍ່? ໂດຍ, ໄປນຳແດ່. ໄປ, ເຮົາລ້ຽວຊ້າຍແລ້ວຍ່າງໄປຊື່. ໄດ້, ອັນນີ້ເບື້ອງຊ້າຍບໍ່? ແມ່ນແລ້ວ, ບາດນີ້ໄປຊື່. ເບິ່ງທາງຂວາແມ້. ນ້ອງເຫັນຄົນຂາຍຜັກບໍ່? ທາງໃດນໍ? ທາງນີ້. ນ້ອງເຫັນແມ່ບໍ່? ເຫັນແລ້ວ, ລາວຢູ່ພຸ້ນ. ແມ່, ແມ່, ລູກຢູ່ພີ້. ໂອ້ ລູກ, ແມ່ພວມຊອກຫາຢູ່. ອ້າຍຜູ້ນີ້ຊ່ວຍລູກຊອກຫາແມ່. ຂອບໃຈເດີ. ໂດຍ. ລູກຫິວເຂົ້າບໍ່? ແມ່ມີໝາກກ້ວຍ, ເອົາຈັກໜ່ວຍບໍ່? ໂດຍ, ລູກຊິເອົາໜ່ວຍໜຶ່ງ. ໄປກ່ອນເດີ. ໂຊກດີ.